ຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ຕິດຕາມເຂົ້າສູ່ຊ່ອງບ່າວຄິດເຂົ້າປ່າຄືເກົ່າທຸກຄົນ. ຕອນນີ້ມາໃຊ້ຊີວິດໃນປ່າອີກທຸກຄົນ ຫຼາຍເດືອນຫຼາຍວັນແລ້ວບໍ່ໄດ້ໄປ ບໍ່ໄດ້ເຂົ້າປ່າເນາະ. ຕອນນີ້ກະເຂົ້າປ່າອີກເທື່ອໜຶ່ງທຸກຄົນ ຫຼືວ່າແບບໃດຢູ່ໃນປ່າ ຫຼືວ່າທຳມະຊາດ ຫຼືແນວໃດຕ່າງໆທຸກຄົນ. ຕອນນີ້ກະໄປຫາກິນທຸກຄົນ ຫຼືວ່າໄປຍິງນົກ ຫຼືວ່າອີ່ຫຍັງຕ່າງໆຢູ່ເທິງພູ. ອັນນີ້ກະຍັງບໍ່ຮອດຢູ່ເທິງເນາະ ຕອນນີ້ກະຍັງຢູ່ກົ້ນພູເດ້ທຸກຄົນ. ນີ້ທຸກຄົນ ເຮົາໄປກະຢູ່ເທິງ ເຮົາໄປແຕ່ນີ້ມັນຮອດຢູ່ເທິງພູກະປະມານ 10 ປາຍນາທີທຸກຄົນ. ອັນນີ້ກະກົ້ນພູເດ້. ໂອເຄທຸກຄົນ ຕິດຕາມໄປກັນເລີຍ ຫຼືວ່າແບບໃດ ຫຼືວ່າເສັ້ນທາງແດ່ ຫຼືວ່າອີ່ຫຍັງ. ອັນນີ້ມັນເຮົາໄປເສັ້ນທາງແຕ່ກ່ອນເດ້ທຸກຄົນ ເປັນເສັ້ນທາງໂຮຈິມິນ. ໂອເຄ ໄປກັນເລີຍທຸກຄົນ. ນີ້ເປັນເສັ້ນທາງທຸກຄົນ. ອັນນີ້ທຸກຄົນ ເສັ້ນທາງເຮົາໄປມັນແຖວກ້ອນຫີນໃຫຍ່ໂຕນີ້ເລີຍ. ເຮົາໄປໂຕນີ້ທຸກຄົນ ມັນເປັນເສັ້ນທາງແຕ່ກ່ອນເນາະ ເປັນເສັ້ນທາງໂຮຈິມິນ. ໄປທຸກຄົນ ເຮົາໄປເບິ່ງເສັ້ນທາງ ຫຼືວ່າຍາກຫຼືບໍ່ ກະພີ່ນ້ອງມາເບິ່ງນຳກັນເລີຍ. ໂອ້ ເປັນເສັ້ນທາງມັນໂຄດຍາກອີ່ຫຼີເດ້ທຸກຄົນ. ອັນນີ້ເຮົາຂຶ້ນແຖວນີ້ເລີຍທຸກຄົນ. ໂອ້ໂຫ ທຸກຄົນ ເສັ້ນທາງປະມານນີ້ເລີຍ. ໂອ້ໂຫ ຂຶ້ນໂຕນີ້ອີກ. ນີ້ທຸກຄົນ ເສັ້ນທາງມັນຍາກເດ້ ເປັນເສັ້ນທາງໂຮຈິມິນ. ອັນນີ້ ໂອ້ໂຫ ມີຂັ້ນໄດທຸກຄົນ ມາເບິ່ງຂັ້ນໄດ. ໂອ້ໂຫ ຂັ້ນໄດແຕ່ກ່ອນເດ້ ໂຕນີ້. ໂອ້ໂຫ ທຸກຄົນ ບໍ່ມີຂັ້ນໄດໂຕນີ້ ຂຶ້ນບໍ່ໄດ້ເລີຍ. ອັນນີ້ເຂົາມັດໄວ້ເນາະ ມັນສາຍແນວນີ້ ເບກລົດບໍ່? ໂອ້ ມັນຫັກໝົດເດ້ໂຕນີ້. ຊິຂຶ້ນໄດ້ຫຼືບໍ່ໂຕນີ້? ບໍ່ຮູ້ເດ້. ເອົາ ທຸກຄົນ ມາເບິ່ງທີ່ເຮົາຂຶ້ນ ຊິລອດຫຼືບໍ່ລອດ ກະພີ່ນ້ອງມາເບິ່ງນຳກັນເລີຍເນາະ. ໂອ້ໂຫ ອັນນີ້ເດ້ ເປັນເສັ້ນທາງໂຮຈິມິນ ເສັ້ນທາງແຕ່ກ່ອນ ປະມານນີ້ເລີຍ ມັນຍາກອີ່ຫຼີເດ້ທຸກຄົນ. ໂອ້ໂຫ ອັນນີ້ ພັກໂຕນີ້ ຄັນໄດ້ໂຕນີ້ມັນແລ້ວເລີຍເຮົາ. ໂອ້ໂຫ ລອດແລ້ວທຸກຄົນ ຈະຂຶ້ນເນາະ. ໂອ້ ນີ້ເສັ້ນທາງ ມັນຍາກແຮງເດ້. ໄປອີກ ຢູ່ເທິງພູກະເຄີຍ FC ທຸກຄົນໄດ້ເຫັນເນາະ ຢູ່ເທິງພູກະມີພູໂຫໂລນເດ້. ເຮົາຂຶ້ນແຕ່ນີ້ມັນປະມານ 20 ນາທີ ຫຼືວ່າ 10 ປາຍນາທີເນາະທຸກຄົນ ເຮົາຈະຂຶ້ນເນາະ ປະມານນັ້ນແຫຼະທຸກຄົນ. ໂອເຄ ໄປຕໍ່ອີກທຸກຄົນ. ໃກ້ຊິຮອດແລ້ວທຸກຄົນ ຢູ່ເທິງກໍປະມານ 8 ນາທີ 9 ນາທີ ເຮົາຈະຂຶ້ນຮອດແລ້ວ ຢູ່ເທິງພູໂຫໂລນ. ເອີຍ ເສັ້ນທາງມັນຍາກອີ່ຫຼີເດ້ທຸກຄົນ. ໂອ້ ໂອ້ໂຫ ຂອບຄຸນທຸກຄົນ ວິວມັນດີຂະໜາດເລີຍຢູ່ນີ້. ໂອ້ໂຫ ພຸ້ນ ບ້ານເຮົາເອງນະທຸກຄົນ ຢູ່ລຸ່ມຫັ້ນ ພຸ້ນ ຈະເປັນຫວຽດນາມເລີຍ ຢູ່ນີ້. ໂອ້ ຢູ່ນີ້ກະວິວມັນດີເລີຍ ດີເນາະທຸກຄົນ. ໂອ້ໂຫ ໄປຕໍ່ອີກ ຢູ່ເທິງກໍປະມານ 8 ນາທີ 9 ນາທີ ປະມານນັ້ນແຫຼະທຸກຄົນ. ໂອ້ໂຫ ເອົາທຸກຄົນ ຈະໄປຕໍ່ອີກ. ໂອ້ ຢາກຮອດແລ້ວທຸກຄົນ ຢາກຮອດເທິງພູໂຫໂລນເນາະ. ນີ້ຮອດແລ້ວ ຮອດແລ້ວທຸກຄົນ. ໂອ້ ຕອນນີ້ກໍຍາມຝົນຕົກເດ້ ມັນມືດໆເດ້ທຸກຄົນ. ໂອ້ໂຫ ບໍ່ໄດ້ແຈ້ງປານໃດ. ຝົນຢາກຈະຕົກເນາະທຸກຄົນ. ໂອ້ໂຫ ຮອດທີ່ພູໂຫໂລນແລ້ວທຸກຄົນ. ໂອ້ ຢູ່ພູໂຫໂລນນີ້ມັນ ທຳມະຊາດມັນດີເລີຍທຸກຄົນ. ໂອ້ຍ ເບິ່ງທຸກຄົນ ພຸ້ນ ຝົນຈະຕົກເນາະ ຍັງບໍ່ໄດ້ຮອດຢູ່ນີ້ ຈັກໜ້ອຍກໍຮອດແລ້ວ ຝົນຕົກ. ໂອ້ ມືດນີ້ມາຜູ້ດຽວເດ້ທຸກຄົນ ໃຊ້ຊີວິດໃນປ່າຜູ້ດຽວນີ້. ໂອ້ ເຮົາໄປມັນໄກເຕີບເດ້ ພຸ້ນທຸກຄົນ ເຮົາໄປ ຫຼືວ່າໄປຫາກິນຢູ່ພຸ້ນກະມີໝາກໄມ້ ເຮົາຈື່ເດືອນນີ້ກະມີເດ້ ມີໝາກໄມ້ຢູ່ພຸ້ນທຸກຄົນ. ໂອເຄ ໄປທຸກຄົນ. ໂອ້ ບໍ່ໄດ້ກິນເຂົ້າເຊົ້າເລີຍທຸກຄົນ. ຕອນນີ້ກໍປະມານ 10 ໂມງປະມານນັ້ນແຫຼະທຸກຄົນ ປະມານ 10 ໂມງ ຫຼືວ່າ 10 ໂມງຍັງ ບໍ່ໄດ້ກິນເຂົ້າເຊົ້າເລີຍ. ກົບອຽມອີ່ຫຼີ. ໂອເຄທຸກຄົນ EP ນີ້ກະພຽງສ່ຳນີ້ແຫຼະທຸກຄົນ ຫຼືວ່າເຮົາເດີນແຕ່ບ້ານມາຮອດທີ່ພູໂລນໂຕນີ້ກະພຽງສ່ຳນີ້ແຫຼະ ຫຼືວ່າ EP ຕໍ່ໄປ ຫຼືວ່າ EP 2 ເຮົາເດີນແຕ່ນີ້ມັນໄປຢູ່ທີ່ພັກເກົ່າແຫຼະທຸກຄົນ ຫຼືວ່າພັກເກົ່າກະປະມານ 4-5 ປີແລ້ວບໍ່ໄດ້ໄປເນາະ ທີ່ພັກເກົ່າ. ຕອນນີ້ກະໄປເບິ່ງ ຫຼືວ່າໄປເບິ່ງອີກທີ່ພັກເກົ່າຢູ່ພຸ້ນແຫຼະທຸກຄົນ ຢູ່ຫ້ວຍປີລ້ຽງພຸ້ນ ຫຼືວ່າໄປຜູ້ດຽວເລີຍທຸກຄົນ. ໂອເຄທຸກຄົນ EP ນີ້ກະພຽງສ່ຳນີ້ແຫຼະ ຫຼືວ່າ EP ຕໍ່ໄປອີກ. ບາຍບາຍ ເຈີກັນອີກ EP ຕໍ່ໄປເນາະ.